ຮ່ວມ. ໃນພິທີພາຍຫຼັງ, ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ ໄດ້ກ່າວຕ້ອນຮັບແຂກ ແລະ ເປີດພິທີຢ່າງເປັນທາງການແລ້ວ, ຕາງໜ້າຫ້ອງການສຶກສາທິການ ແລະ ກິລາເມືອງເຊໂປນ ແລະ ເມືອງນອງ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດໂຄງການ ການກະກຽມກ່ອນການມອບໂອນ ແລະ ແຜນການກະກຽມຄວາມພ້ອມຫຼັງການມອບໂອນ. ໃນໂອກາດນີ້, ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ມີຄຳເຫັນຕໍ່ພິທີ, ໂດຍສະແດງຄວາມຊົມເຊີຍຕໍ່ອຳນາດການປົກຄອງທ້ອງຖິ່ນ, ໂດຍສະເພາະເມືອງເຊໂປນ ແລະ ເມືອງອ້ອມຂ້າງ ທີ່ໄດ້ປະກອບສ່ວນເຂົ້າໃນໂຄງການດັ່ງກ່າວຢ່າງຕັ້ງໜ້າ. ທ່ານກ່າວຕື່ມວ່າ, ການຮ່ວມມືນີ້ແມ່ນສອດຄ່ອງກັບແຜນພັດທະນາ ແລະ ນິຕິກຳຂອງຂະແໜງການສຶກສາ ແລະ ກິລາ ທີ່ເນັ້ນໃສ່ຄວາມສະເໝີພາບ ແລະ ການມີສ່ວນຮ່ວມ, ເພື່ອເຮັດໃຫ້ການສຶກສາມີຄຸນນະພາບ ແລະ ໂພຊະນາການທີ່ດີ ເຂົ້າເຖິງເດັກນ້ອຍທຸກຄົນຢ່າງທົ່ວເຖິງ. ໂຄງການດັ່ງກ່າວຍັງເປັນການຫຼຸດຜ່ອນການປະລະການຮຽນ, ສົ່ງເສີມການເຂົ້າຮຽນຂອງເດັກ ແລະ ປັບປຸງສິ່ງແວດລ້ອມຂອງໂຮງຮຽນ. ໂອກາດດຽວກັນ, ທ່ານ ໂຈຊັວ ພລູ ຜູ້ຕາງໜ້າອົງການ CRS ປະຈຳລາວ ກໍໄດ້ມີຄຳເຫັນ ໂດຍໄດ້ສະແດງເຖິງຄວາມມຸ່ງໝັ້ນໃນການໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການດັ່ງກ່າວຂອງອົງການ CRS ພ້ອມທັງສະແດງຄວາມຂອບໃຈຕໍ່ກະຊວງສຶກສາທິການ ແລະ ກິລາ ເຊິ່ງເປັນຄູ່ຮ່ວມງານທີ່ສຳຄັນ ແລະ ເປັນຜູ້ຮ່ວມຈັດຕັ້ງປະຕິບັດໂຄງການຮ່ວມກັບອົງການ CRS ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊັ່ນດຽວກັບພະແນກສຶກສາທິການ ແລະ ກິລາແຂວງ, ບັນດາພະແນກການອ້ອມຂ້າງຂອງແຂວງສະຫວັນນະເຂດ ແລະ ບັນດາຫ້ອງການສຶກສາທິການ ແລະ ກິລາເມືອງ, ທັງໝົດແມ່ນເພື່ອແນໃສ່ຮັບປະກັນວ່າ ນັກຮຽນທຸກຄົນສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ. ທາງດ້ານທ່ານນາງ ຄາເທຍ ລິຊິໂອ ເລຂາໂທສະຖານທູດອົດສະຕາລີປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ, ຜົນປະໂຫຍດຂອງອາຫານໃນໂຮງຮຽນແມ່ນກວ້າງຂວາງກວ່າກິດຈະກຳຢູ່ໃນໂຮງຮຽນ, ເພາະຄອບຄົວໄດ້ນຳເອົາຮູບແບບການດຳລົງຊີວິດເພື່ອມີສຸຂະພາບທີ່ດີໄປໃຊ້ຢູ່ໃນເຮືອນ. ເດັກນ້ອຍໄດ້ຝຶກການອ່ານກັບອ້າຍເອື້ອຍນ້ອງຂອງເຂົາ ແລະ ຊາວກະສິກອນທ້ອງຖິ່ນໄດ້ມີອາຊີບທີ່ໝັ້ນຄົງຂຶ້ນ ໂດຍການສະໜອງຜົນຜະລິດສົດໃຫ້ແກ່ອາຫານໃນໂຮງຮຽນ, ພ້ອມທັງສະໜອງຜົນຜະລິດທີ່ມີໂພຊະນາການໃຫ້ແກ່ຕະຫຼາດທ້ອງຖິ່ນ. ໃນນີ້ ນັບຕັ້ງແຕ່ປີ 2012 ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໄດ້ເຂົ້າຮຽນຊັ້ນປະຖົມສຶກສາ ໄດ້ສະໜັບສະໜູນການປັບປຸງການເຂົ້າຮຽນ, ການຕັ້ງໃຈຮຽນ ແລະ ການຮູ້ໜັງສືຂອງເດັກນ້ອຍນັກຮຽນໃນ 350 ໂຮງຮຽນໃນເຂດຫ່າງໄກສອກຫຼີກ ໃນເຈັດເມືອງຂອງແຂວງສະຫວັນນະເຂດ, ໂດຍໄດ້ຮັບທຶນສະໜັບສະໜູນຈາກອົງການເພື່ອການພັດທະນາ ແລະ ການຮ່ວມມື ປະເທດສະວິດເຊີແລນ ແລະ ລັດຖະບານອົດສະຕາລີ ຜ່ານແຜນງານບີຄວາ. ໃນໄລຍະປັດຈຸບັນ, ໂຄງການຍັງສືບຕໍ່ສະໜັບສະໜູນອາຫານທີ່ມີໂພຊະນາການ ປະກອບມີເຂົ້າທີ່ເສີມວິຕາມິນ, ນ້ຳມັນພືດ ແລະ ຖົ່ວເຫຼືອງ ແລະ ໄຂ່ໄກ່, ນົມຖົ່ວເຫຼືອງ ແລະ ຜົງຖົ່ວດາວ ທີ່ຈັດຊື້ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຊ່ວຍເພີ່ມຄຸນຄ່າທາງໂພຊະນາການຂອງອາຫານແຕ່ລະຄາບ. ກະຊວງສຶກສາທິການ ແລະ ກິລາ ແລະ ອົງການ CRS ໄດ້ຈັດຕັ້ງປະຕິບັດພິທີດັ່ງກ່າວຂຶ້ນ ກໍເພື່ອແນໃສ່ຮັບປະກັນຄວາມຍືນຍົງ ແລະ ຄຸນນະພາບຂອງອາຫານໃນໂຮງຮຽນໃນໄລຍະຍາວ. ໂຮງຮຽນເປົ້າໝາຍທັງໝົດ 302 ແຫ່ງຂອງໂຄງການໄລຍະ 3 ໄດ້ຫັນປ່ຽນໄປສູ່ແຜນງານອາຫານທ່ຽງໃນໂຮງຮຽນແຫ່ງຊາດຢ່າງສຳເລັດຜົນ. ໃນນີ້ລວມທັງການມອບໂອນໂຮງຮຽນ 103 ແຫ່ງໃນເມືອງອາດສະພອນ ແລະ ເມືອງພະລານໄຊໃນປີ 2024, ໂຮງຮຽນຈຳນວນ 99 ແຫ່ງໃນເມືອງພີນ ແລະ ເມືອງວິລະບູລີໃນປີ 2025 ແລະ 100 ໂຮງຮຽນສຸດທ້າຍໃນເມືອງເຊໂປນ ແລະ ເມືອງນອງໃນປີນີ້, ພາຍໃຕ້ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໄດ້ເຂົ້າຮຽນໃນຊັ້ນປະຖົມສຶກສາໄລຍະ 2 ມີຈຳນວນ 46 ໂຮງຮຽນໃນເມືອງອຸທຸມພອນ ໄດ້ຖືກໂອນໄປສູ່ແຜນງານອາຫານທ່ຽງໃນໂຮງຮຽນແຫ່ງຊາດໃນປີ 2022. ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງສະຫວັນນະເຂດ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ທັງເປັນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ນຳເບີ 2 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ໄດ້ສືບຕໍ່ນຳພາບັນດາທ່ານຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຄະນະທີ 2 ໂດຍລວມມີ 14 ທ່ານ, ຍິງສີ່ທ່ານ, ລົງເຄື່ອນໄຫວແນະນຳຕົວຕໍ່ຜູ້ມີສິດ ປ່ອນບັດເລືອກຕັ້ງຢູ່ເມືອງໄຊບູລີ ທີ່ສະໂມສອນເມືອງ, ເຊິ່ງມີຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງໄຊບູລີ ຈຳນວນເຈັດທ່ານ, ຍິງໜຶ່ງທ່ານ, ນຳໂດຍທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກແຂວງ, ເລຂາພັກເມືອງ, ຜູ້ສະໝັກນຳເບີ 1. ເຂົ້າຮ່ວມເຄື່ອນໄຫວໃນຄັ້ງນີ້ ມີຄະນະນຳຂອງເມືອງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນຜູ້ມີສິດເລືອກຕັ້ງອ້ອມຂ້າງເມືອງເຂົ້າຮ່ວມຮັບຟັງ. ສຳລັບການກຽມຄວາມພ້ອມດ້ານການເລືອກຕັ້ງຢູ່ເມືອງໄຊບູລີ, ຜ່ານການເກັບກຳຂໍ້ມູນຂອງຄະນະຮັບຜິດຊອບໃຫ້ຮູ້ວ່າ ທົ່ວເມືອງມີປະຊາກອນທັງໝົດ 70,030 ຄົນ, ໃນນັ້ນມີຜູ້ມີສິດເລືອກຕັ້ງ 45,305 ຄົນ ແລະ ມີໜ່ວຍປ່ອນບັດທັງໝົດ 52 ໜ່ວຍ. ໃນພິທີໄດ້ມີການຜ່ານປະຫວັດການເຄື່ອນໄຫວແຕ່ລະໄລຍະຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ຈຳນວນ 28 ທ່ານ, ຍິງເຈັດທ່ານ, ເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ ເຂົ້າໃຈຢ່າງຖືກຕ້ອງຕໍ່ຊີວະປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄິດງຳ, ຕັດສິນໃຈເລືອກເອົາຕົວແທນຂອງຕົນ ເພື່ອປະຕິບັດໜ້າທີ່ບັນຫາຕົກລົງພື້ນຖານຂອງຊາດ ຢູ່ກອງປະຊຸມສະພາແຫ່ງຊາດ ແລະ ບັນຫາພື້ນຖານຂອງທ້ອງຖິ່ນ ຢູ່ກອງປະຊຸມສະພາປະຊາຊົນຂັ້ນແຂວງ, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນ, ພາລະບົດບາດ, ສິດໜ້າທີ່ຂອງສະມາຊິກສະພາແຫ່ງຊາດ ໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ ເພື່ອນຳໄປຄົ້ນຄວ້າ, ພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ແທນຂອງຕົນ ທີ່ເຫັນວ່າມີມາດຖານຄົບຖ້ວນ ເຂົ້າໄປເຮັດວຽກຢູ່ໃນສະພາ. ໂອກາດນີ້ ຕາງໜ້າໃຫ້ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຫ້າທ່ານ ກໍໄດ້ເຜີຍແຜ່ວິໄສທັດໃນການສ້າງສາພັດທະນາປະເທດຊາດ, ພ້ອມທັງອະທິບາຍໃຫ້ເຫັນເຖິງພາລະບົດບາດອັນສຳຄັນຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເຊິ່ງລວມມີທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ, ຜູ້ສະໝັກນຳເບີ 4, ທ່ານ ໄຊປັນຍາ ພົມວິຫານ ຮອງຫົວໜ້າກົມເລຂານຸການສະພາແຫ່ງຊາດ, ຜູ້ສະໝັກນຳເບີ 18, ທ່ານນາງ ມະໄລທອງ ທຳມະຕິກາ ປະທານສະຫະພັນແມ່ຍິງແຂວງ, ຜູ້ສະໝັກນຳເບີ 15, ທ່ານສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ, ຜູ້ສະໝັກນຳເບີ 27 ແລະ ທ່ານນາງ ບັງອອນ ພິມມະສານ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງສະຫວັນນະເຂດ, ຜູ້ສະໝັກນຳເບີ 26. ສ່ວນຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງໄຊບູລີ ມີທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊບູລີ, ຜູ້ສະໝັກນຳເບີ 1 ແລະ ທ່ານ ສົມພອນ ວິໄລວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຜູ້ສະໝັກນຳເບີ 2 ມີຄຳເຫັນຕາມລຳດັບ. ໃນໂອກາດນີ້, ທ່ານ ບຸນໂຈມ ບຸນປະເສີດ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດນຳເບີ 2 ກໍໄດ້ຮຽກຮ້ອງຜູ້ມີສິດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດຂອງຕົນໃນການເລືອກຕັ້ງໃນວັນອາທິດ ວັນທີ 22 ກຸມພາ ທີ່ຈະມາເຖິງນີ້, ໂດຍການເລືອກເອົາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ຈຳນວນ 21 ທ່ານ, ໃນຜູ້ສະໝັກທັງໝົດ 28 ທ່ານ, ຂີດອອກຈຳນວນເຈັດທ່ານ ຜູ້ທີ່ຕົນເຫັນວ່າບໍ່ໄດ້ຄົບຕາມມາດຖານເງື່ອນໄຂ. ໃນສ່ວນຂອງສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໄຊບູລີ ມີຜູ້ສະໝັກທັງໝົດເຈັດທ່ານ ແລະ ຈະເລືອກເອົາຫ້າທ່ານ. ພ້ອມນັ້ນກໍໄດ້ຮຽກຮ້ອງໃຫ້ທຸກພາກສ່ວນສາມາດບັນລຸຜົນສຳເລັດຕາມສີ່ລະດັບຄາດໝາຍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ຕອນບ່າຍຂອງວັນດຽວກັນ, ຄະນະດັ່ງກ່າວກໍໄດ້ສືບຕໍ່ສະເໜີຕົວຕໍ່ຜູ້ມີສິດເລືອກຕັ້ງກຸ່ມບ້ານທີ 1 ກຸ່ມບ້ານແກ້ງກະເບົາ ເມືອງໄຊບູລີ ທີ່ຫ້ອງການກຸ່ມບ້ານ. ກຸ່ມບ້ານແກ້ງກະເບົາ ມີ 13 ໜ່ວຍປ່ອນບັດເລືອກຕັ້ງ ມີບ້ານແກ້ງກະເບົາ, ບ້ານປາກເຊບັ້ງໄຟ, ບົວໄຂ, ນາສັງ, ທ່າຄໍ້, ທ່າຂາມ, ສີວິໄລ, ດົງພຸງ, ໜອງສະພັງ, ຜັກຂະຫຍ້າ, ນາເທິງ ແລະ ບ້ານສະຫວ່າງ, ມີພົນລະເມືອງທັງໝົດ 18,457 ຄົນ, ຍິງ 9,348 ຄົນ. ສ່ວນຕົວເລກຜູ້ມີສິດເລືອກຕັ້ງແມ່ນຍັງບໍ່ທັນລະອຽດ, ເພາະປັດຈຸບັນແຮງງານທີ່ໄປເຮັດວຽກຢູ່ປະເທດເພື່ອນບ້ານ ແມ່ນກຳລັງເດີນທາງກັບມາແລ້ວເປັນບາງສ່ວນ. ໃນການພົບປະສະເໜີຕົວຕໍ່ປະຊາຊົນ ກໍໄດ້ເປີດໂອກາດໃຫ້ຜູ້ມີສິດເລືອກຕັ້ງ ໄດ້ສະເໜີຄວາມຄິດເຫັນກ່ຽວກັບການພັດທະນາເສດຖະກິດສັງຄົມ, ການກໍ່ສ້າງພື້ນຖານໂຄງລ່າງ, ບັນຫາຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ແລະ ອື່ນໆ. ການລົງພົບປະຜູ້ມີສິດເລືອກຕັ້ງຂອງຜູ້ອອກສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ກຳລັງດຳເນີນໄປຮີບດ່ວນ ແລະ ເປັນຂົວຕໍ່ສຳຄັນໃຫ້ກັບປະຊາຊົນ, ເຊິ່ງໃນວັນທີ 12 ກຸມພາ 2026 ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ, ຜູ້ອອກສະໝັກເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ນຳເບີ 1 ພ້ອມດ້ວຍຜູ້ສະໝັກທັງໝົດ 14 ທ່ານ ແລະ ທ່ານປະລິນຍາເອກ ສຸກສົມພອນ ອະໂນໄທ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ຜູ້ສະໝັກສະມາຊິກສະພາແຂວງນຳເບີ 1 ປະຈຳເຂດເລືອກຕັ້ງເມືອງອາດສະພັງທອງ ພ້ອມດ້ວຍຜູ້ສະໝັກອີກຫົກທ່ານ ໄດ້ສືບຕໍ່ໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ເມືອງອາດສະພັງທອງ, ເຊິ່ງການພົບປະສະເໜີຕົວໄດ້ຈັດຂຶ້ນຢູ່ສະໂມສອນເມືອງອາດສະພັງທອງ, ໂດຍມີພະນັກງານຫຼັກແຫຼ່ງຂອງເມືອງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ນາຍບ້ານທົ່ວເມືອງເຂົ້າຮ່ວມ. ການເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກເອົາບຸກຄົນທີ່ມີມາດຕະຖານຄົບຖ້ວນ ເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ, ພົນລະເມືອງລາວທຸກຄົນ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດ, ສັງຄົມ, ຄວາມເຊື່ອຖື, ສາສະໜາ, ທີ່ຕັ້ງພູມລຳເນົາ, ລ້ວນແຕ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ຜູ້ມີສິດເລືອກຕັ້ງຕ້ອງມີອາຍຸແຕ່ 18 ປີຂຶ້ນໄປ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາຕ້ອງມີອາຍຸ 21 ປີຂຶ້ນໄປ ທີ່ມີມາດຕະຖານຄົບຖ້ວນຕາມກົດໝາຍ. ທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ນຳເບີ 5 ໄດ້ນຳສະເໜີວິໄສທັດ ແລະ ນະໂຍບາຍການພັດທະນາປະເທດຊາດໃນໄລຍະຕໍ່ໜ້າ, ເນັ້ນໃສ່ການເສີມສ້າງລະບຽບວິໄນພັກ, ການປັບປຸງກົນຈັກລັດຖະກອນໃຫ້ມີປະສິດທິພາບ, ການສົ່ງເສີມການພັດທະນາເສດຖະກິດສັງຄົມ ແລະ ການຍົກສູງຄຸນນະພາບຊີວິດຂອງປະຊາຊົນ. ທ່ານໄດ້ຮັບຟັງຄວາມຕ້ອງການ ແລະ ຄວາມຄິດເຫັນຂອງຜູ້ມີສິດເລືອກຕັ້ງກ່ຽວກັບການແກ້ໄຂບັນຫາໃນທ້ອງຖິ່ນ. ທ່ານປະລິນຍາເອກ ສຸກສົມພອນ ອະໂນໄທ ໄດ້ນຳສະເໜີແຜນງານ ແລະ ນະໂຍບາຍໃນການພັດທະນາດ້ານການສຶກສາ, ກິລາ ແລະ ພັດທະນາເຂດເມືອງອາດສະພັງທອງໃຫ້ກ້າວໜ້າໃນທຸກໆດ້ານ. ນອກຈາກນີ້ກໍຍັງໄດ້ມີບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ໄດ້ຂຶ້ນຜັດປ່ຽນກັນມີຄຳເຫັນ ແລະ ໂອ້ລົມຕໍ່ຜູ້ມີສິດເລືອກຕັ້ງຕື່ມອີກ. ພ້ອມນີ້ ຜູ້ສະໝັກທັງໝົດໄດ້ມີໂອກາດນຳສະເໜີນະໂຍບາຍ, ແຜນງານ ແລະ ແນວທາງການແກ້ໄຂບັນຫາຕ່າງໆ ທີ່ສອດຄ່ອງກັບຄວາມຕ້ອງການຂອງປະຊາຊົນຢູ່ທ້ອງຖິ່ນ. ປະຊາຊົນໄດ້ມີຄຳສະເໜີ ແລະ ສອບຖາມກ່ຽວກັບນະໂຍບາຍຕ່າງໆ ຢ່າງກົງໄປກົງມາ, ສະແດງໃຫ້ເຫັນເຖິງຄວາມສົນໃຈ ແລະ ການມີສ່ວນຮ່ວມຂອງປະຊາຊົນໃນການເລືອກຕັ້ງຄັ້ງນີ້, ສະແດງໃຫ້ເຫັນເຖິງຄວາມພ້ອມພຽງ, ຄວາມຕັ້ງໃຈຂອງຜູ້ສະໝັກໃນການຮັບໃຊ້ປະເທດຊາດ ແລະ ປະຊາຊົນ. ແລະ ໃນວັນດຽວກັນ, ຄະນະຜູ້ສະໝັກກໍໄດ້ສືບຕໍ່ລົງສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມບ້ານນາຈານ ທີ່ຂຶ້ນກັບເມືອງອາດສະພັງທອງຕື່ມອີກ. ເຊິ່ງການພົບປະຄັ້ງນີ້ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ, ລວມມີບ້ານນາຈານ, ໂພນຜາງ, ນາພັງໂຄກ, ບ້ານຫ້ວຍ, ໜອງຫອຍ ແລະ ບ້ານໂພນສີແກ້ວ, ເຊິ່ງເຂດນີ້ໄດ້ສ້າງເປັນຕາແສງໜອງເງິນ ທີ່ຈະປະກາດນຳໃຊ້ໃນມໍ່ໆນີ້. ສະນັ້ນກໍຂໍຂອບໃຈສຳລັບການຕ້ອນຮັບ ເຊິ່ງການມາພົບປະໃນຄັ້ງນີ້ກໍຖືວ່າມີຄວາມສຳຄັນນັ້ນແຫຼະ ອັນເນື່ອງມາຈາກວ່າພວກທ່ານຈະໄດ້ເຫັນຕົວຈິງຜູ້ທີ່ລົງສະໝັກສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນແຂວງ ເຂດເລືອກຕັ້ງເມືອງອາດສະພັງທອງຂອງພວກເຮົາ. ກະດັ່ງທີ່ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳພອນ ໄດ້ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມບ້ານທີ 12 ເຊິ່ງນຳໂດຍທ່ານ ສີໂທ ທໍລະທາ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທັງເປັນຜູ້ສະໝັກເລືອກຕັ້ງນຳເບີ 1 ປະຈຳເຂດເລືອກຕັ້ງຂອງເມືອງ, ພ້ອມຜູ້ຮັບສະໝັກສະມາຊິກສະພາປະຊາຊົນແຂວງ ລວມເຈັດທ່ານ, ຍິງສອງທ່ານ. ກຸ່ມບ້ານທີ 12 ປະກອບມີຫົກໜ່ວຍຮີບປ່ອນບັດ ແປດບ້ານ, ມີບ້ານສີບຸນເຮືອງ, ໂພນຕາດ, ດົງໝາກກໍ, ມ່ວງໄຂ່, ບຶງຕະລຸງ, ໜອງຫຍ້າມ້າ, ກຸດບອນ ແລະ ບ້ານໂນນສູງ. ໃນນັ້ນມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 5,933 ຄົນ, ຍິງ 3,140 ຄົນ, ເຊິ່ງໃຫ້ການລົງເຄື່ອນໄຫວຫາສຽງຂອງບັນດາຜູ້ສະໝັກ ແມ່ນໄດ້ຜັດປ່ຽນກັນສະເໜີໂຕຕໍ່ຜູ້ມີສິດເລືອກຕັ້ງ ແລະ ທາງກອງເລຂາຂອງຄະນະຫາສຽງກໍໄດ້ຜັດປ່ຽນກັນຂຶ້ນຜ່ານປະຫວັດການເຄື່ອນໄຫວໂດຍຫຍໍ້ຂອງຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ. ໃນນັ້ນ ສະມາຊິກສະພາແຫ່ງຊາດມີ 28 ທ່ານ ແລະ ສະມາຊິກສະພາປະຊາຊົນແຂວງມີເຈັດທ່ານ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນກຸ່ມບ້ານ ຈົ່ງໄດ້ຮ່ວມຈິດຮ່ວມໃຈກັນສຸມໃສ່ບັ້ນຮົບຂະບວນການເລືອກຕັ້ງໃນຄັ້ງນີ້ ດຳເນີນໄປຢ່າງເປັນຂະບວນຟົດຟື້ນ ແລະ ມີຜົນສຳເລັດຕາມລະດັບຄາດໝາຍ. 2026. ພິທີເປີດຊຸດອົບຮົມຫັດແອບວິຊາປ້ອງກັນຊາດປ້ອງກັນຄວາມສະຫງົບ ໃຫ້ແກ່ນັກສຶກສາມະຫາວິທະຍາໄລສະຫວັນນະເຂດ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 11 ກຸມພາ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ຕຶກໄອທີ ມະຫາວິທະຍາໄລສະຫວັນນະເຂດ ໂດຍການເປັນປະທານຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ນາງ ເພັດສະໝອນ ຂັດຕິຍະວົງ ຄະນະພັກຮາກຖານ ຮອງຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ, ທ່ານພັນໂທ ແສງຕາວັນ ໄຈວົງ ຮອງຫ້ອງເສນາທິການທະຫານແຂວງ, ທ່ານພັນໂທ ທອງພັນ ພອນມະນີ ຫົວໜ້າພະແນກປ້ອງກັນຄວາມສະຫງົບກຸ່ມບ້ານ, ບັນດາທ່ານຫົວໜ້າຄະນະວິຊາ, ວິທະຍາກອນ, ສຳມະນາກອນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ໂອກາດດັ່ງກ່າວ, ທ່ານອາຈານປະລິນຍາເອກ ລັດສະໝີ ພອນໄຊ ຮອງຫົວໜ້າຫ້ອງການຄຸ້ມຄອງວິຊາການ ກໍໄດ້ຂຶ້ນຜ່ານຂໍ້ຕົກລົງການແຕ່ງຕັ້ງຄະນະຮັບຜິດຊອບຝຶກອົບຮົມວິຊາສຶກສາປ້ອງກັນຊາດປ້ອງກັນຄວາມສະຫງົບຂອງມະຫາວິທະຍາໄລສະຫວັນນະເຂດ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 280/ນຍ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງມະຫາວິທະຍາໄລສະຫວັນນະເຂດ ລົງວັນທີ 22 ພຶດສະພາ 2024. ອີງຕາມປະຕິທິນການສຶກສາຂອງມະຫາວິທະຍາໄລສະຫວັນນະເຂດ ປະຈຳສົກຮຽນ 2025 ຫາ 2026 ສະບັບເລກທີ 310/ມຂ ລົງວັນທີ 3 ກັນຍາ 2025 ເຊິ່ງການຝຶກອົບຮົມວິຊາສຶກສາປ້ອງກັນຊາດປ້ອງກັນຄວາມສະຫງົບຂອງມະຫາວິທະຍາໄລສະຫວັນນະເຂດໃນຄັ້ງນີ້ ມີນັກສຶກສາທັງໝົດ 350 ຄົນ, ຍິງ 181 ຄົນ, ວິທະຍາກອນຄູຝຶກຈາກປ້ອງກັນຄວາມສະຫງົບເກົ້າທ່ານ, ປ້ອງກັນຊາດ 38 ທ່ານ. ສ່ວນສະຖານທີ່ການຝຶກແອບຕົວຈິງ ແມ່ນນຳໃຊ້ເດີ່ນວິທະຍາເຂດໜອງຜື, ໂດຍຈະໃຊ້ເວລາຄົ້ນຄວ້າ ແລະ ຫັດແອບຕົວຈິງເປັນເວລາ 15 ວັນ, ຄືນັບແຕ່ວັນທີ 10 ຫາ 24 ກຸມພາ 2026. ໃນພິທີ ສະຫາຍພັນໂທ ວິໄຊຄຳ ໄພທູນ ຫົວໜ້າພະແນກການທະຫານທ້ອງຖິ່ນ ໄດ້ຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການຝຶກອົບຮົມວຽກງານປ້ອງກັນທົ່ວປວງຊົນໃນສະພາບການໃໝ່ ສະບັບເລກທີ 294/ກມສພ ລົງວັນທີ 15 ສິງຫາ 2005 ແລະ ຜ່ານແຜນຂອງການຝຶກອົບຮົມຫັດແອບ ເຊິ່ງເນື້ອໃນຫຼັກປະກອບມີ ພາກການເມືອງແມ່ນເພື່ອສ້າງແນວຄິດຮັກຊາດ, ອຸ່ນອຽງທຸ່ນທ່ຽງ ແລະ ເຂົ້າໃຈຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ. ພາກລະບຽບແບບແຜນແມ່ນການຫັດແອບລະບຽບບຸກຄົນ, ມືເປົ່າຄົງທີ່ ແລະ ເຄື່ອນທີ່. ພາກສິລະປະຍຸດ ແລະ ຍຸດທະວິທີ ແມ່ນເປັນພາກພື້ນຖານການສູ້ຮົບ ແລະ ການນຳໃຊ້ວິຊາສະເພາະທາງການທະຫານ. ໃນຕອນທ້າຍ ທ່ານກໍໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ເປັນພັນທະຂອງພົນລະເມືອງທຸກຄົນ. ສະຫາຍໄດ້ຮຽກຮ້ອງໃຫ້ຄູຝຶກ ແລະ ນັກສຶກສາທຸກສະຫາຍ ຈົ່ງຍົກສູງຄວາມຮັບຜິດຊອບ, ມີລະບຽບວິໄນເຂັ້ມງວດ, ອົດທົນຕໍ່ທຸກສະພາບອາກາດ ແລະ ຕັ້ງໜ້າເກັບກຳບົດຮຽນທັງພາກທິດສະດີ ແລະ ພາກປະຕິບັດຕົວຈິງ ໃຫ້ມີຄວາມຊຳນານ ເພື່ອຮັບປະກັນຄວາມປອດໄພ 100% ໃນການຫັດແອບຍິງລູກປືນແທ້ທີ່ຈະມາເຖິງ ແລະ ສາມາດນຳໄປໝູນໃຊ້ເຂົ້າໃນວຽກງານປົກປັກຮັກສາປະເທດຊາດໃນສະເພາະໜ້າ ແລະ ຍາວນານ.